ວັນທີ 4 ສິງຫານີ້, ຫ້ອງການເມືອງກອງພົນທີ 2 ໄດ້ສະຫຼຸບມະຕິນຳພາຂອງຄະນະພັກຮາກຖານປະຈຳໄຕມາດ 2 ແລະ ວາງທິດທາງແຜນການໄຕມາດ 3, ມອບຍ້ອງຍໍຜົນງານ 5 ປີໃຫ້ນາຍທະຫານຢູ່ຫ້ອງການເມືອງກອງພົນທີ 2 ໂດຍການເປັນປະທານຂອງສະຫາຍພັນເອກ ບຸນເດີມ ດວງຈຳປາ ຄະນະປະຈຳພັກກອງພົນ, ຫົວໜ້າຫ້ອງການເມືອງກອງພົນທີ 2, ມີຄະນະຫ້ອງ, ພະແນກການ ແລະ ພະນັກງານນັກຮົບທົ່ວຫ້ອງການເມືອງເຂົ້າຮ່ວມ. ສະຫາຍພັນໂທ ສອນເພັດ ວັນນະໄຊ ຮອງຫົວໜ້າຫ້ອງການເມືອງກອງພົນທີ 2 ໄດ້ຜ່ານບົດສະຫຼຸບມະຕິນຳພາຂອງຄະນະພັກຮາກຖານ ແລະ ວາງທິດທາງແຜນການໃນຕໍ່ໜ້າ, ເຊິ່ງໄດ້ຍົກໃຫ້ເຫັນການຊີ້ນຳນຳພາຕົວຈິງຂອງຄະນະພັກຮາກຖານ ສາມາດນຳພາເຮັດໃຫ້ກົມກອງມີຄວາມສະຫງົບປອດໄພ, ພະນັກງານສະມາຊິກພັກນັກຮົບມີແນວຄິດຍຶດໝັ້ນຕໍ່ການນຳພາຂອງພັກ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ. ກອງປະຊຸມໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການປະດັບຫຼຽນໄຊແຮງງານ ແລະ ດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການປະດັບຫຼຽນກາແຮງງານ ແລະ ມອບໃບຍ້ອງຍໍລັດຖະບານໃຫ້ນາຍທະຫານຢູ່ຫ້ອງການເມືອງກອງພົນທີ 2 ທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຕະຫຼອດໄລຍະ 5 ປີ, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ. ໃນນັ້ນ, ປະດັບຫຼຽນໄຊແຮງງານຊັ້ນ 2 ສີ່ສະຫາຍ, ຊັ້ນ 3 13 ສະຫາຍ, ຫຼຽນກາແຮງງານ 19 ສະຫາຍ ແລະ ໃບຍ້ອງຍໍລັດຖະບານສາມສະຫາຍ. ກອງປະຊຸມຍັງໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ແລະ ຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງ ແລະ ພະແນກການທີ່ຂຶ້ນກັບຫ້ອງການເມືອງກອງພົນທີ 2 ຕື່ມອີກ.